ສະບາຍດີ, ມື້ນີ້ຈະມາແນະນຳວິທີການລົງວິນໂດຄອມພິວເຕີເນາະ. ທຳອິດເຮົາຕ້ອງມີນີ້ເນາະ USB, ເຮົາຕ້ອງເບິ້ນວິນໂດໃສ່ USB ນີ້ຈຶ່ງສາມາດນຳໄປລົງວິນໂດໄດ້. ຫຼັງຈາກນັ້ນເຮົາສຽບໄປໃນວິນໂດໃນຄອມຂອງເຮົາເນາະ ແລະ ຫຼັງຈາກນັ້ນໃຫ້ເປີດເຄື່ອງເນາະ, ເປີດເຄື່ອງ ໃນປຸ່ມເປີດ. ແລ້ວກະສຳລັບຄອມຂ້າພະເຈົ້າເປັນ HP ເນາະ HP ກົດນີ້ເນາະ F9 ແລະ ຫຼັງຈາກນັ້ນເຮົາໄປເລືອກທີ່ USB hard drive SanDisk ເນາະ. ນີ້ ເລືອກເອົາຕົວນີ້ເນາະ, ເອົາຕົວນີ້ ແລ້ວກະກົດ Enter ເລີຍ. ລໍຖ້າຈັກໜ່ອຍເນາະ. ລໍຖ້າໜ້ອຍໜຶ່ງເນາະ. ນີ້ ຖືວ່າຮອດຈຸດນີ້ແລ້ວເນາະ, ຮອດຈຸດນີ້ແລ້ວມີແຕ່ Next ເອົາ, ກົດ Next ເອົາເນາະ, ກົດ Next ແລ້ວກະກົດ Install. Install ໝາຍເຖິງການຕິດຕັ້ງ, ການຕິດຕັ້ງ. ລໍຖ້າໜ້ອຍໜຶ່ງເນາະ, Setup is starting ເນາະ ນີ້. ແລ້ວກະເມື່ອຮອດຈຸດນີ້ແລ້ວ ມັນໃຫ້ໃສ່ລະຫັດຂອງວິນໂດເນາະ, ເຮົາບໍ່ຕ້ອງໃສ່ກໍໄດ້, ມີແຕ່ກົດນີ້ເນາະ Skip ນີ້. ແລ້ວເຮົາໄປເລືອກວິນໂດ ຈາກນັ້ນ ແລະ ຫຼັງຈາກນັ້ນເຮົາເລືອກທີ່ເອົາໂຕທຳອິດເນາະ ວິນໂດ 10 Pro ເນາະ, ໃຫ້ກົດ Next ເຂົ້າໄປ. ລໍຖ້າໜ້ອຍໜຶ່ງ. ເມື່ອຮອດຈຸດນີ້ແລ້ວໃຫ້ກົດທີ່ນີ້ເນາະ, ກົດນີ້ ແລ້ວກະກົດ Next ຄືເກົ່າ ແລ້ວກະ Custom Install Windows Only ເນາະ. ໂຕນີ້ໝາຍເຖິງວ່າອັບເກຣດວິນໂດຊື່, ເຮົາບໍ່ໄດ້ລົງວິນໂດໃໝ່. ເຮົາໃຫ້ກົດເອົາໂຕສຸດທ້າຍເນາະ, ໂຕລຸ່ມນີ້ ແລະ ຫຼັງຈາກນັ້ນໃຫ້ ໃນນີ້ຄືຊ່ອງວິນໂດຂອງເຮົາ, ໂຕນີ້ຊ່ອງ C ເນາະ, ຊ່ອງ C ເພາະວ່າຄອມພິວເຕີຂອງຂ້າພະເຈົ້ານີ້ມີສອງຊ່ອງ ຄືຊ່ອງ C ກັບຊ່ອງ D ເນາະ. ໃຫ້ກົດ Format ທຸກຄັ້ງເນາະ, ທຸກຄັ້ງເຮົາຕ້ອງກົດ Format ຊ່ອງ C ກ່ອນ, ໝາຍເຖິງຊ່ອງທີ່ບ່ອນເຮົາລົງວິນໂດໃສ່ເນາະ, ກົດ Format ເນາະ. ໂອເຄ ແລະ ຫຼັງຈາກນັ້ນໃຫ້ກົດ Next ເອົາເນາະ, ກົດ Next ກົດ Next ອີກ. ແຕ່ວ່າເຮົາຢາກ Format ໝົດທຸກຊ່ອງກໍໄດ້ ບໍ່ກໍໄດ້, ແຕ່ວ່າເຮົາຕ້ອງໄດ້ແບ່ງຊ່ອງໃໝ່ເນາະ. ໃນທີ່ນີ້ຂ້າພະເຈົ້າບໍ່ໄດ້ແບ່ງຊ່ອງໃໝ່, ມີແຕ່ Format ຊ່ອງວິນໂດເນາະ, ຊ່ອງ C ຫັ້ນແຫຼະ. ຫຼັງຈາກນັ້ນໃຫ້ຢ່າລືມເນາະ, ເຮົາຕ້ອງກົດເຂົ້າໄປທີ່ Function ນີ້ເນາະ, Function ທີ່ເຮົາຈະລົງວິນໂດໃສ່ເນາະ. ແລະ ຫຼັງຈາກນັ້ນໃຫ້ກົດ Next ເອົາເນາະ, ກົດ Next. ມີແຕ່ລໍຖ້າເນາະ, ລໍຖ້າ ເພາະວ່າຕ້ອງໄດ້ໃຊ້ເວລາຫຼາຍເຕີບເນາະ ໃນ ເອີ້ນວ່າໃນການຕິດຕັ້ງວິນໂດໃໝ່ເນາະ, Installing Windows ເນາະ, ແຕ່ຕ້ອງໄດ້ໃຊ້ເວລາຫຼາຍພໍສົມຄວນຈຸດນີ້ເນາະ. ກຳລັງໄດ້ 40 ເປີເຊັນເນາະ, ເພາະວ່າຍັງອີກ 60 ປາຍ 50 ປາຍເປີເຊັນ ກະສົມບູນແລ້ວເນາະ. Getting file ready installation ເນາະ, ກຳລັງໄດ້ 45 ເປີເຊັນ. ລໍຖ້າຈົນໃຫ້ໄດ້ 100 ເປີເຊັນຈຶ່ງຜ່ານຂັ້ນຕອນນີ້ໄດ້ເນາະ. ນີ້ເນາະ ຖືວ່າໃກ້ຈະສຳເລັດແລ້ວ ຍັງໜ້ອຍໜຶ່ງເນາະ, ເພາະວ່າຂ້າພະເຈົ້າໄດ້ຢຸດມັນໄວ້ ເອີ້ນວ່າຢຸດວິດີໂອໄວ້ ບໍ່ໄດ້ຖ່າຍ ກໍເລີຍມາເບິ່ງແລ້ວນີ້. ຖືວ່າວິນໂດກຳລັງ ເອີ້ນວ່າໃກ້ຈະສຳເລັດເນາະ, ວິນໂດໃໝ່ຍັງອີກສອງ ນີ້ ຖືວ່າໃນການຕິດຕັ້ງວິນໂດກະ ຖາມວ່າມັນຍາກບໍ່? ກະຍາກເນາະ, ແຕ່ກະບໍ່ເໜືອຄວາມພະຍາຍາມ. ມີຄວາມພະຍາຍາມຢູ່ບ່ອນໃດ ມີຄວາມຢູ່ສຳເລັດຢູ່ບ່ອນນັ້ນ ເຂົາວ່າເນາະ. ແລ້ວກະໃຫ້ເລືອກເອົາ 64 ບິດເນາະ ໃຫ້ເອົາຕົວນີ້ ໃຫ້ເອົາ 64 ບິດນີ້ ແລ້ວກະກົດ Enter ເອົາເນາະ. ນີ້ ລໍຖ້າໜ້ອຍໜຶ່ງ ໃນການຕັ້ງຄ່າຕາມຂັ້ນຕອນຕ່າງໆແຫຼະເນາະ. ເມື່ອຮອດຈຸດນີ້ແລ້ວ ເຮົາສາມາດຖອດອອກໄດ້ເນາະ ເພາະວ່າເຮົາໄດ້ ເອີ້ນວ່າເຮົາໄດ້ລົງ Windows ແລ້ວເນາະ ເຮົາສາມາດຖອດ USB ນີ້ອອກໄດ້. ພຽງແຕ່ລໍຖ້າໃນການຕັ້ງຄ່າລະດັບຕໍ່ໄປ. ລໍຖ້າໜ້ອຍໜຶ່ງ. ນີ້ເນາະ ເພາະວ່າກຳລັງເຂົ້າບູດໃນການຕັ້ງຄ່າຕ່າງໆເນາະ Getting ກຳລັງໄດ້ນີ້ Getting ready ວ່າ ຖ້າອີກ ເພາະວ່າເຮົາຕ້ອງໄດ້ເຂົ້າໄປຕັ້ງຄ່າຕາມຂັ້ນຕອນຂອງມັນ ມັນຈຶ່ງຈະເຮັດໃຫ້ຄອມເຮົາໃຊ້ໄດ້ສົມບູນ. ມີຫຼາຍຂັ້ນຕອນເນາະ ທີ່ກ່ອນ ແມ່ນວ່າເຮົາສາມາດໄປຕັ້ງຄ່າ Windows ຫຍັງ ຕັ້ງຄ່າຫຍັງຕ່າງໆມາເນາະ ເພາະວ່າໄດ້ຜ່ານຫຼາຍ ຖາມວ່າມັນກະຍາກແດ່ ແຕ່ຖ້າຫາກວ່າເຮົາເຄີຍລົງແລ້ວ ຫຼືເຮົາໄດ້ໄປຮຽນຢູ່ສູນບ່ອນໃດບ່ອນໜຶ່ງທີ່ເຂົາສອນກ່ຽວກັບວິທີການລົງ Windows ແລ້ວເຮົາຈະເຂົ້າໃຈເນາະ ເພາະວ່າຄອມແຕ່ລະໜ່ວຍໃນການລົງ Windows ມັນກະບໍ່ຄືກັນ ຍອມຮັບວ່າບໍ່ຄືກັນ ມີຄວາມແຕກຕ່າງກັນເນາະ ເນາະ. ຄືເຂົາຈະວ່າແຫຼະ ບໍ່ເໜືອຄວາມພະຍາຍາມ. ໃນເມື່ອກ່ອນ ສຳລັບຂ້າພະເຈົ້າເອງກໍເຊັ່ນດຽວກັນ ບໍ່ຢາກເປັນເນາະ ວິທີການລົງ Windows ກໍຢາກເປັນຄືກັນກັບເຂົາ ແຕ່ວ່າບໍ່ຮູ້ວ່າຈະເຮັດແນວໃດ ກໍຕ້ອງໄດ້ໄປລົງທະບຽນຮຽນນຳເຂົາ ໄປຮຽນນຳໝູ່ແດ່ ກໍໄປຮຽນຢູ່ສູນແດ່. ໃນທ້າຍສຸດກະ ເຮົາສາມາດມາລົງເອງໄດ້ ບໍ່ຈຳເປັນຕ້ອງໄປລົງຢູ່ຮ້ານ ບໍ່ຈຳເປັນຕ້ອງໄປເສຍເງິນຄືເກົ່າ ເພາະວ່າໃນເມື່ອກ່ອນຕ້ອງໄດ້ເສຍເງິນຕະຫຼອດເນາະ ໃນການລົງ Windows ຕ້ອງໄດ້ເສຍເງິນ ແຕ່ວ່າປັດຈຸບັນນີ້ກະສະບາຍ ມີຄອມມີບັນຫາຫຍັງ ເຮົາກະສາມາດແກ້ໄຂໄດ້ເອງ ແກ້ບັນຫາໄດ້ເອງເນາະ. ນີ້ເມື່ອຮອດຈຸດນີ້ແລ້ວເຮັດຈັ່ງໃດ? Enter the product key ເນາະ ມັນໃຫ້ໃສ່ລະຫັດ ແຕ່ວ່າເຮົາບໍ່ມີລະຫັດເນາະ ເຮົາກົດທີ່ Do this later ເນາະ ຂີ້ຕົວະມັນເນາະ ຂີ້ຕົວະມັນ. ເມື່ອຮອດໜ້າຕ່າງແບບນີ້ເນາະ ໃຫ້ກົດເຂົ້າໄປທີ່ Customize Setting ນີ້ເນາະ Customize Setting ນີ້ ແລະ ໃນນີ້ເຮົາປິດ Off ໝົດເນາະ ກົດ Off ໝົດນີ້ Off ໝົດ ແລະ ຫຼັງຈາກນັ້ນໃຫ້ກົດ Next ອີກເນາະ ໃຫ້ກົດ Next ແລະ ຫຼັງຈາກນັ້ນເຮັດຈັ່ງໃດ? ໜ້າທີສອງເນາະ ໃຫ້ກົດທີ່ ກົດປິດແຕ່ອັນດຽວເນາະ ໃຫ້ກົດອອກ ກົດ Off ເນາະ ແລ້ວກົດ Next ແລະ ຫຼັງຈາກນັ້ນກະມີແຕ່ເຮົາລໍຖ້າເນາະ ລໍຖ້າ just a moment ເນາະ ເພາະວ່າການເຂົ້າສູ່ ເອີ້ນວ່າເຂົ້າສູ່ໜ້າຈໍຂອງຄອມເຮົາເນາະ ຕ້ອງໄດ້ໃຊ້ເວລາຫຼາຍພໍສົມຄວນ. ເມື່ອຮອດຈຸດນີ້ແລ້ວເຮັດຈັ່ງໃດ? ໂຕນີ້ມັນໃຫ້ບອກ ຂຽນຊື່ເນາະ ຊື່ກ່ຽວກັບຊື່ຂອງຄອມພິວເຕີເຮົາ ແລ້ວກະລະຫັດ ແຕ່ເຮົາຂຽນມີແຕ່ຊື່ກະໄດ້ ມີແຕ່ຊື່ເຮົານະ ຊື່ແບບໃດ? ຄືຂ້າພະເຈົ້າຈະໃສ່ອັກສອນຫຍໍ້ເນາະ ແລ້ວກະ NPC ເນາະ. ເອົາແບບນີ້ ເອົາແບບນີ້ເອົາ ແຕ່ວ່າເຮົາຢາກໃສ່ແບບໃດກໍໄດ້ເນາະ ແຕ່ວ່າຢູ່ລຸ່ມນີ້ ລະຫັດນີ້ເຮົາບໍ່ຈຳເປັນຕ້ອງໃສ່ກໍໄດ້ເນາະ ແລ້ວກໍກົດ next ເຂົ້າໄປເນາະ ກົດ next ໄປ ລໍຖ້າອີກເນາະ ກະໃກ້ຊິຮອດນີ້ ຖືວ່າໃນການລົງ Windows ກະໃກ້ຈະສຳເລັດເສັດສິ້ນແລ້ວ ຍັງອີກໜ້ອຍໜຶ່ງກະຮອດໜ້າຕ່າງຂອງ Windows ໜ້າຕ່າງໜ້າຈໍຄອມເຮົາ ແຕ່ວ່າຂັ້ນຕອນຂອງການລົງໂປຣແກຣມນັ້ນກະຕ່າງຫາກອີກເນາະ ເພາະວ່າການລົງ Windows ກະຕ່າງຫາກ ລົງໂປຣແກຣມກະຕ່າງຫາກ ມີສອງຂັ້ນຕອນຄືວ່າແຫຼະ ຄືໂປຣແກຣມໂຕໃດທີ່ເຮົາຕ້ອງການຢາກລົງ ກະມີແຕ່ເຮົາຫາດາວໂຫຼດອິນເຕີເນັດ ຫຼືວ່າກັອບເອົາໃນໝູ່ກອງ ກະສາມາດລົງໄດ້ເນາະ. ໂຕໃດໂປຣແກຣມທີ່ເຮົາບໍ່ໄດ້ໃຊ້ ເຮົາບໍ່ຈຳເປັນຕ້ອງລົງ ເພາະວ່າເຮັດໃຫ້ຄອມເຮົາ ສະເປັກຄອມເຮົາມັນໜັກເນາະ ເອີ້ນວ່າລົງໂປຣແກຣມຫຼາຍ ຄັນເຮົາບໍ່ໄດ້ໃຊ້ ມັນກະບໍ່ໄດ້ເປັນປະໂຫຍດອີ່ຫຍັງ ເຮົາບໍ່ຕ້ອງລົງເນາະ. ລໍຖ້າເນາະ ລໍຖ້າ setting up your app ເນາະ ກ່ຽວກັບລໍຖ້າ.